ສາຍລຸຍ ແມ່ນນອນປ່າເດ້ ລົງມານອນບ້ານ ມາແຕ່ພູພຸ້ນແຫຼະເນາະ ບືນລົງມາ ໄດ້ຕີນນ້ຳແລ້ວທຸກຄົນ ເພິ່ນເລີຍຊິເປັນ FC ຕີນນ້ຳເຮົາເດ້ເນາະ ຢ່າໄດ້ອີຖັງໜ້າເນາະ ທາງຫຼັງນີ້ຊິປ່ຽນໄປໃສ່ທາງໜ້າ ແລ້ວຊິເອົາທາງຫຼັງເຮົາເບີມັນໃຫຍ່ໆ. ຢ່າປາກຫຼາຍຕິຫວາ. ໜ້າຕາກໍຊິຈືດໆແດ່ຈັກໜ້ອຍເດ້ ເມື່ອຍໆແດ່ ຫາການປູກໝາກກະເພແລ້ວ ແລ້ວກໍຊິໄດ້ລົງໄປ. ວັນນີ້ກໍໄປກັບໝາກແດງຍ່າງກ່ອນ ຂ້ອຍຖ້າເຈົ້າ ເບິ່ງແດ່ ພຸ້ນ ສອງນິ້ວສູ້ຊີວິດບໍ່? ສາຍນ້ຳເພິ່ນຈັ່ງນາ ເອົາ ເປັນເພິ່ນລົດ ລົງໄປຊິພາໄປເບິ່ງເດີ ໝໍນີ້ມັນດີໃຈແຮງ ໝໍນີ້ມັນຊິມີຂ່າວດີແຫຼະ ຫຼັງຍ່າງມາເນາະ ຊິໄດ້ລົງໄປອັນນັ້ນແຫຼະ ເພາະວ່າຍັງບໍ່ທັນແລ້ວຊ້ຳປູກ ລົງໄປກ່ອນເນາະ ຈັນໄຊ ທາງນີ້ເດ້ ຢ່າແຫຼະ ມີຕາຍແລ້ວ ຂ້ອຍຊິຖ່າຍເອົາຫຼັງເຈົ້າ ໄຊ ປົບໃຫ້ທັນເດີ ຂ້ອຍຊິປ່ອຍລົງໄປເລີຍໄດ໋. ໄປແມ່. ຢ່າປາກຫຼາຍຕິຫວາ. ຮະ? ຈະໄດ້ຕົກຕາຍ. ຕອນນີ້ນະ ເຮົາກໍລົງມາຮອດລຸ່ມແລ້ວ ພໍ່ແມ່ພີ່ນ້ອງ ໄມ່ໄດ້ຖ່າຍຄລິບມາເບິ່ງກີ້ໜຶ່ງນີ້ ມີຮູ້ວ່າຊິເອົາມືເລີຈັບໂທລະສັບ ມີຮູ້ວ່າຊິເອົາມືເລີຂັບລົດ ທາງມັນສຸດໂຫດອີ່ຫຼີເນາະ ຈົນແບບວ່າໄປຍາກມາຍາກເນາະ ກໍເລີຍເອົາລົດຈັກນີ້ລົງມາໄວ້ເລີຍ ເພາະວ່າເຊົ້ານີ້ເພິ່ນເອົາຢາຂຶ້ນໄປສົ່ງໃຫ້ນ້າບ່າວ ນ້າບ່າວເຈັບກະເພາະ ເພິ່ນຊື້ເອົາຢາດີກະເພາະ ແລ້ວກໍພາຂຶ້ນໄປສົ່ງໃຫ້ ແລ້ວເອົາລົດຈັກຂຶ້ນໄປ ແລ້ວກໍຕອນນີ້ກໍໄດ້ລົງມາ ແລ້ວກໍມາຫາເບກາເຟ ແລ້ວກໍຈຶ່ງຂຶ້ນໄປປູກໃໝ່ ແລ້ວກໍມາໄຖໄຮ່ໄຖນາໃຫ້ພໍ່ລຸງໃຫ້ແມ່ປ້າເພິ່ນ ແລ້ວຈຶ່ງກັບເມືອບ້ານ ໄຖໄຮ່ໄຖນາ ດຳໄຮ່ດຳນາແລ້ວພຸ້ນແຫຼະ ກໍຖ້າຕິດຕາມເບິ່ງນຳກັນອີກ ຕອນນີ້ແມ່ນກຳລັງລົງມາ ພຸ້ນ ສຽງດັງວາກໆວາກໆ ເຮົາມາກ່ອນ. ຈຸເພິ່ນຫາກະມາ ສາຍລຸຍ ແມ່ນນອນປ່າເດ້ ລົງມານອນບ້ານ ມາແຕ່ພູພຸ້ນແຫຼະເນາະ ບືນລົງມາ ໄດ້ຕີນນ້ຳແລ້ວທຸກຄົນ ເພິ່ນເລີຍຊິເປັນ FC ຕີນນ້ຳເຮົາເດ້ເນາະ ຢ່າໄດ້ອີຖັງໜ້າເນາະ ທາງຫຼັງນີ້ຊິປ່ຽນໄປໃສ່ທາງໜ້າ ແລ້ວຊິເອົາທາງຫຼັງເຮົາເບີມັນໃຫຍ່ໆ ວ່າອັນນີ້ມັນ ເຂົາວ່າອັນເບີນ້ອຍໂພດວ່າຊັ້ນ ເຂົາວ່າເຈົ້າມີເອົາຂອງແທ້ ອັນນີ້ມີແຕ່ແສນປາຍ 180,000 ກີບ ໂຕໜຶ່ງຫາ 260,000 ກີບເນາະ ກະຊິໃຫຍ່ຂຶ້ນກວ່ານີ້ ອັນນີ້ຄືນ້ອຍເນາະ ຂ້ອຍກະມີຮູ້ວ່າມັນມີຂອງແທ້ຂອງຖຽມເພິ່ນຕ່າງໆເນາະ ຂ້ອຍກະຊື້ຢູ່ໃນທົ່ງຫວາຍນີ້ແຫຼະ ຢູ່ໃນຫ້ວຍກອງນີ້ແຫຼະ ຊື້ຢູ່ຮ້ານເວດເນາະ ຂີ່ມາທຳອິດຄິດວ່າຕີນສອດນະ ມັນເຮັດແວບໆແວບໆເດ້ ເພາະວ່າອັນນີ້ມັນເປັນດຸມອັນນັ້ນເດ້ ແຕ່ກະແໜ້ນດີຢູ່ ແຕ່ກະຢາກໄດ້ສະເຕີນຳເນາະ ຫາເງິນກ່ອນ ຊິຊື້ສະເຕີໃຫຍ່ໆຊື້ ອັນນີ້ສະເຕີນ້ອຍລະມັນແບບມັນແພ້ຈັກມັນນະທຸກຄົນ ອັນນີ້ຈັກຈົນບືນມີໄປເລີຍ. ຈັກຈົນອືດເລີຍນະ ໂອ້ ໝຸ່ນໝົດເລີຍ ສີ ຊິປະມານນີ້ແຫຼະ. ຈັກໜ້ອຍສຸເພິ່ນລົງມາ ມີຮູ້ວ່າສຸເພິ່ນຊິເຮີເມືອເອົາລົດໄຖບໍ່ ຍັງຊິຖ້າຖາມເພິ່ນຢູ່ຕອນນີ້. ຄ່ຳລະ ແລ້ວກໍລົງໄປ ວ່າອັນປູກກາເຟແລ້ວ ແລ້ວກໍມາເລີຍນະ ບໍ່ໄດ້ພັກຜ່ອນຢ່ອນກາຍໄປເລີຍດອກ ຕຽມເຄື່ອງຕຽມໄປເລີຍ ແລ້ວກໍລົງມາເລີຍ. ໄປນີ້ກໍທາງກໍຊິຍາກສົມຄວນຢູ່ ດຽວຊິຖ່າຍໃຫ້ເບິ່ງຢູ່. ໄປ ຖ້າຕິດຕາມເບິ່ງບັນຍາກາດຢູ່ທາງເຮົາລົງໄປບ້ານ. ອັນນີ້ຮອດທົ່ງນາບ້ານເພິ່ນແລ້ວນີ້. ເຂົ້າໄປເຈາະໄປເລີຍນີ້ ເຈາະຂີ້ດິນ ໄປເຈາະຂຸມເນາະ. ຕອນນີ້ກໍຄືພານ້າບ່າວມາສັກຢາຢູ່ຄລີນິກເນາະ ຢູ່ອັນ ສະບາຍດີແດ່ຕິ. ອ້າວ ມາກະເປັນຕອນແລງເນາະ. ອັນນີ້ມັນຢູ່ຕະຫຼາດ ທາງໄປຕະຫຼາດຫ້ວຍກອງ ຮ້ານຫວຽດ ຮ້ານຈີນກໍຫຼາຍ. ອັນນີ້ທາງລົງໄປປາກຊ່ອງ ໄປປາກເຊເນາະ ທາງໄປນີ້ກໍໄປອັດຕະປື. ຢູ່ຫ້ວຍກອງເດີ. ບັນຍາກາດຍາມແລງໆ ຄ່ຳໆ ກໍຊິປະມານນີ້ແຫຼະ. ແຖວນີ້ເພິ່ນຈະແບບ ອັນນ່າ ເຮັດສິນຄ້າເພິ່ນກໍດີຢູ່ທຸກຄົນ ຄ້າຂາຍເພິ່ນກໍໄດ້ດີເນາະ. ຂາຍອາຫານ ຂາຍເພິ່ນນີ້ໄດ້ຂາຍທາງນີ້ ເພາະວ່າມີແຕ່ຜູ້ຊື້ກິນຕະຫຼອດເນາະ. ສ່ວນຫຼາຍຢູ່ໃນບ້ານນ້ອຍໆ ເພິ່ນກໍຈະອອກມາພີ້ໝົດ ອອກມາຊື້ຂອງຢູ່ຂອງກິນຢູ່ທາງນອກພີ້. ຈະຢາກໄປໃສ? ຮະ? ຈະຢາກໄປໃສອີກແຫຼະ? ຈະຢ້ານວ່າຈະຢ້ານສັກຢາບໍ່? ແມ່ນຈະຢ້ານສັກຢາບໍ່? ຢາກລອງສັກຢາບໍ່? ຕັກໃສ່ລະແລງພຸ້ນແຫຼະ. ເຂົາເອົາເລືອດຕົວນີ້ໃສ່ຫຼືບໍ່? ນີ້ແຫຼະ ເຂັມກວດ. ມັນຫຼາຍບໍ່? ອັນນີ້ແມ່ນ ຈະບໍ່ເຈັບບໍ່? ລາຍການທີ່ກວດ ເລືອດບໍ່ເຈັບເທົ່າສັກຢາ. ເອີ ສັກຢາກໍເຈັບສູ. ແຕ່ ກວດເລືອດຫັ້ນແຫຼະເຈັບ. ຫຶ? ກວດ ພໍດີລົງມາແລ້ວ ລົງມາແລ້ວກໍກວດພໍດີ. ເຮີ້ຍ ທ່ານໝໍເພິ່ນກໍເປັນກະເພາະ ກະເພາະອັນນັ້ນໜ້ອຍໜຶ່ງບໍ່? ອັກເສບ ກະເພາະອັກເສບໜ້ອຍໜຶ່ງ. ເອັກຊະເຣ ຫຼືວ່າເອັກໂກເບິ່ງຂ້າງໃນ ມັນເຜັດມັນຮ້ອນນີ້ແຫຼະ. ເພາະແລ້ວກໍມັນມີຍ່ອຍມີອັນນັ້ນນະ. ມັນພາໃຫ້ຖູອັນນັ້ນຮ່າງກາຍ. ກິນເຜັດຫຼາຍຕິ. ນີ້ລາຍເຊັນທ່ານໝໍເດີນີ້. ໄປເອັກໂກວ່າຊັ້ນ ລາຍເຊັນ ຈັກເຊັນຈັກຂຽນແຫຼະ ງົງຄືກັນ. ອໍ ນັ້ນຕົວໜັງສືທ່ານໝໍ ລາຍການຢາເພິ່ນ. ລວມທັງໝົດກໍພໍດີ 700,000 700,000 ບໍ່? 710,000 710,000. ຕອນນີ້ກໍຄືນ້າບ່າວເພິ່ນກໍໄດ້ກິນຢົງກິນຢາ ແລ້ວກໍເຂົາເອົາຢາໃຫ້ຕາມໃບລາຍການນີ້ເລີຍ. ຫຼາຍເຕີບໄດ໋ຢາກໍໄດ້. ຕິດຕາມເບິ່ງນຳກັນເດ້ ອາການກະກະເພາະກັບ ເພິ່ນເລີຍເປັນກະເພາະ ກະພະຍາຍາມແບບກິນເຂົ້າໃຫ້ຕົງເວລາ ແລ້ວກະໄມ່ກິນຂອງດອງຂອງໝັ້ນນະທຸກຄົນ. ກະຊິປະມານນີ້ແຫຼະເນາະ. ມື້ນີ້ເຮົາກະລົງມາຮອດພີ້ແຫຼະ ເດັກນ້ອຍກະຫຼາຍເດ້ ຢູ່ເຮືອນພໍ່ລຸງນີ້ກະ ເຫັນບໍ່ ຄືແຕ່ລະມື້ເລີຍ ແບບປະມານນີ້ເລີຍ. ເອົາ ພໍ່ແມ່ພີ່ນ້ອງ ກະຂອບຄຸນຂອບຄຸນທີ່ຮັບຊົມເບິ່ງວິດີໂອເນາະ. ກະຕາເວັນໃກ້ຊິຕົກດິນແລ້ວ ດຽວເຮົາຊິຖ່າຍພາບບັນຍາກາດໃຫ້ເບິ່ງເລັກໆນ້ອຍໆ ແລ້ວກະຈົບຄລິບເນາະ. ຊິປະມານນີ້ ເຫັນບໍ່ ຊິຕົກດິນແລ້ວນີ້. ບັດມາຮອດພີ້ ບັດມາຮອດເຮືອນ ບັດຕາເວັນຢູ່ເບື້ອງນີ້ເລີຍ. ປະມານນີ້ແຫຼະເດີ. ແອມບາຍ. ມັນກໍມີລາງວັນ.